ສະບາຍດີໝູ່ເພື່ອນໝົດທຸກໆຄົນເນາະ. ມື້ນີ້ພົບກັບຊ່ອງນິກ 2021 ມື້ນີ້ພາແມ່ມາເບິ່ງຄຳເນາະ ພາແມ່ມາເບິ່ງຄຳພີ່ນ້ອງ. ເບິ່ງຄຳຢູ່ຕະຫຼາດລາວເຮືອງເນາະພີ່ນ້ອງ. ແຮ ບໍ່ເຫັນ ນີ້ບອກໄປ ມາຮອດວ່າບໍ່ເຫັນເນາະ. ໄດ້ບໍ່ ປ່ຽນໃສ່ສອງ ມັນໄດ້ສ່ຳໃດ? ເປັນໃສ່ສອຍ ບາດໜຶ່ງ. ອັນນີ້ນີ້ໄດ້ເທົ່າໃດນີ້? ບໍ່ ປະມານສ່ຳໃດໂຕນີ້ນີ້? ປະມານຈັກເຄິ່ງໜຶ່ງ ໄດ້ ໄດ້. ໂອ້ ໂດຍ ໂດຍ. ຊື້ມາເປັນບາດໜຶ່ງເນາະ ບາດໜຶ່ງເທົ່ານັ້ນລະ ແມ່ໄປເລືອກມັນກ່ອນ. ບໍ່ຄ່ະ ຢາກລອງຈັກເບິດ ຈັ່ງຢາກເອົາຂອງເຈົ້າ ມັນບໍ່ໄດ້ ແມ່ກໍບໍ່ວ່າ. ພາແມ່ມາເບິ່ງຄຳພີ່ນ້ອງ. ໂອ້ ຄຳງາມແທ້ ງາມສຳລັບພີ່ນ້ອງຄຳ. ເປັນແມ່ຜ້າແມ່ສອຍ. ເຂົາແຮ່ງມັກໃສ່ເສັ້ນໃຫຍ່ໆ ເທົ່າວະ ບໍ່ມັກບໍ່ຫະ? ແຕ່ງາມ. ເນາະພີ່ນ້ອງ ມາຊື້ຄຳເນາະພີ່ນ້ອງ. ສີ່ສອງ ບໍ່ ໂຕ 600,000 ນີ້ ເອີ 4,600,000 ດຽວນີ້ ບໍ່ ຈ່າຍແຕ່ 200,000 ຂ້ອຍຊິໂອນເຂົ້າ 2 ລ້ານ. ເອີ ນີ້ໄປຊື້ນ້ຳກົດ ນັບເບິ່ງຄົບບໍ່ແມ່? ສອງ ສີ່ ສອງລະນີ້ ແມ່ມາຊື້ຄຳໃຫ້ນະພີ່ນ້ອງ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຖືກບໍ່? ຈັບມັນ ໜຶ່ງ ສອງ ສາມ ສີ່ ຫົກ ເຈັດ ເກົ້າ 10. ເພາະວ່າຄືໂອນໃຫ້ຂ້ອຍ 200,000 ເພາະວ່າເພິ່ນ 2 ລ້ານ. ຂອງຂວັນພີ່ນ້ອງ ຂອງເຂົາ ເຮົາແອບອ້າງ. ເອົາໄມ້ງາມເນາະພີ່ນ້ອງ. ຊື້ຕຳ ບໍ່ ປ່ຽນໃຫ້ເຂົາ ບໍ່ ຊື້ເຄື່ອງ. ບໍ່ໄດ້ຊື້ຫຍັງຊ່ອຍແມ່ບໍ? ລໍຊື້ເຄື່ອງນະພີ່ນ້ອງ. ມາຊື້ປານິນເນາະພີ່ນ້ອງ. ອ່ະ ຊິຊື້ເຄື່ອງ ຢ່າຊິຖື ມັນເປັນມາຖືຊ່ອຍ. 48 ໂດຍ ຂອບໃຈ. ມາຕະຫຼາດພີ່ນ້ອງ ມາຊື້ຂອງກິນ ເຮັດພັນປານິນ. ເອົາຜັກຫອມປົ່ນແດ່ ເອົາ 2000 ຊື້ຜັກຫອມປົ່ນ ເຮັດພັນປານິນກັນເນາະພີ່ນ້ອງ. ຜັກສະຫຼັດຂາຍຈັ່ງໃດ? ໂອ້ ແພງເນາະ. ເອົາສ່ຳ 5000 ໄດ້ບໍ່? ໂລ 35 ຜັກສະຫຼັດ. ຜັກຫອມປ້ອມເດ? ເອົາແດ່ມັດໜຶ່ງ. ພໍບໍ່? ໃຜກະໂທມາອີກອະ. ສ່ຳນີ້ແຫຼະເນາະ ພັນຜັກ. ຊື້ແດ່ ຜັກອັນນີ້ ຂາຍຈັ່ງໃດ? ເອົາມັດໜຶ່ງແດ່ ແລ້ວກະເອົາຫຍັງອີກວະນີ້ ຊອຍ ອັນນັ້ນເດີ ເຮັດໄດ້ລະ ຂາຍຈັ່ງໃດ? ເອົາມັດໜຶ່ງກະພໍລະ. ໂດຍ ຄົນລະມັດ ປົນກັນ. ເອົາ ສັດບອງແຮງ ຝາວຈະໄດ້ແຮງອັນນີ້. ເກັບຜັກພີ່ນ້ອງ ກຳນົດກະໃຫ້ 100,000 ໄດ້ຊື້ເຄື່ອງ ຊິເບິດລະ ຫາຍເດ້. ເອົາຖົ່ວດິນແດ່ ຖົ່ວດິນແດ່ ຖົງເທົ່າໃດ? ເອົາແດ່ຖົງໜຶ່ງ ມີຖົ່ວດິນ ນ້ຳຕານມີແລ້ວ. ອ່ະ ເອົາແດ່ ດຶງແດ່. ເອົາແດ່ ເຂົ້າປຸ້ນໂລໜຶ່ງ ເຂົ້າປຸ້ນ ເຂົ້າປຸ້ນ. ເອົາໝາກງອກ 2000 ເດີ. ມາຊື້ເຄື່ອງເຮັດພັນປານິນນຳພີ່ນ້ອງ ມາຕະຫຼາດ. ບັນຍາກາດຕະຫຼາດຍາມແລງ ຕະຫຼາດລາວເຮືອງນະພີ່ນ້ອງ ຕະຫຼາດຍາມແລງນີ້. ອ່ະ ດຶງເອົາ ຍໍບໍ່ໄດ້ເງິນ ມື້ດຽວຖືອີກໄດ້ນີ້ ໄດ້ເນາະ ເປັນຫຼາຍເຕີບ. ມາຈະພໍແລ້ວ ບາງຄົນເນາະ. ປັນຄຶກໆເຄືອນໆເນາະ. ຊີ້ນໝູ ເຮັດພັນປາ ບໍ່ໄດ້ຊື້ຊີ້ນໝູ. ເອົາແດ່ ອັນນີ້ 10 ພັນ ແມ່ງ ໂດຍ ອ່ະ ດຶງນຳຂ້ອຍເດີ. ເຂົ້າຕົ້ມເນາະ ຂະໜົມແໜມ. ແມ່ຄ້າເນາະ ແມ່ຄ້ານ້ອຍ. ໃຫ້ຂ້ອຍຖ່າຍແດ່ ເທົ່າໃດເຂົາມາຕະຫຼາດລະເຮືອ. ບັນຍາກາດຕະຫຼາດແລງ ຍາມແລງພີ່ນ້ອງ. ເມືອກ່ອນເດີພີ່ນ້ອງ ຝາກກົດໄລກົດຕິດຕາມເດີ ຊ່ອງນີ້ 2021. ມາຕະຫຼາດລາວເຮືອງກໍເບິດພຽງເທົ່ານີ້ ຂໍຂອບໃຈ.